ເອົາ ກັບສະຫວັດດີພີ່ນ້ອງ ສະຫວັດດີ ແລະ ສະບາຍດີ. ມື້ນີ້ຊິພາພີ່ນ້ອງມາເບິ່ງສວນກາເຟ ວ່າໝາກກາເຟສຸກ ຫຼື ຍັງບໍ່ສຸກ ຊິໄດ້ໄປເກັບນຳກັນ. ກ່ອນຊິໄປເບິ່ງ ຢ່າລືມໃຫ້ພີ່ນ້ອງຝາກກົດໄລ ແລະ ກົດແຊ ແລະ ໃຫ້ກຳລັງໃຈ ເພື່ອມີກຳລັງໃຈ ແລະ ອັບລົງຄລິບໃໝ່ໆໃຫ້ພີ່ນ້ອງມາຮັບຊົມທຸກວັນ. ແລະ ນີ້ກໍຄືສວນຂ້ອຍເອງ. ນີ້ ໝາກກາເຟກໍສຸກແລ້ວເນາະ. ບາງຕົ້ນກໍສຸກ ບາງຕົ້ນຍັງບໍ່ທັນໄດ້ສຸກ. ແລະ ກ່ອນຊິໄປເບິ່ງກາເຟ ເຮົາຂໍເວລາຖາງຫຍ້າກ່ອນແປັບໜຶ່ງ ເພາະວ່າຫຍ້າບ່ອນເຮົາປູກໝາກອຶ ແລະ ປູກໝາກພິກ ມັນຮົກແລ້ວເນາະ ມັນຖ້ວມໝາກອຶ. ເຮົາຂໍຖາງກ່ອນ ຂໍໃຊ້ເວລາຢູ່ນີ້ແປັບໜຶ່ງ. ແລະ ແລ້ວເຮົາກໍຖາງແລ້ວລະເນາະ ມາເຫັນໝາກອຶມີສອງໝາກ ນີ້ໝາກໜຶ່ງ ແລ້ວກໍນີ້ອີກໝາກໜຶ່ງ ແລະ ໝາກໜຶ່ງແມ່ນຂ້ອຍໄດ້ເດັດເອົາເປັນທີ່ຮຽບຮ້ອຍ ຊິເມືອແກງກິນມື້ແລງເນາະ. ຫຼັງຈາກນີ້ແມ່ນຂ້ອຍຊິຂໍເກັບໝາກພິກອີກຈັກສີ່ຫ້າໜ່ວຍ ເພື່ອເອົາມາໃສ່ແກງໝາກອຶຫັ້ນແຫຼະພີ່ນ້ອງເອີຍ. ນີ້ແມ່ນໝາກເຜັດທີ່ເຮົາເກັບເອົາເນາະ ໄດ້ແຕ່ສ່ຳນີ້ແຫຼະພີ່ນ້ອງ ເພາະວ່າໝາກເຜັດມັນຍັງບໍ່ແກ່. ເມື່ອເຮົາເກັບໝາກພິກແລ້ວ ເຮົາກໍໄປເບິ່ງສວນຕໍ່ ໄປກັນເລີຍ. ແລະ ນີ້ແມ່ນກາເຟເຮົາປູກປີນີ້ ບໍ່ງາມເລີຍ ກາເຟກໍຕາຍໝົດເລີຍ ເຫຼືອແຕ່ບາງຕົ້ນ ເພາະວ່ານ້ຳຖ້ວມແຕ່ເດືອນ 4 ຫາເດືອນ 10 ດຽວນີ້ມັນກໍຍັງຖ້ວມ ຖ້າຝົນຕົກ ມັນກໍຖ້ວມຄືເກົ່າ. ມາຮອດພີ້ແລ້ວ ເຮົາກໍມາພໍ້ຕົ້ນທອງທັບຕົ້ນກາເຟ ເຮົາກໍເລີຍສາວອອກຈາກຕົ້ນກາເຟ. ຫຼັງຈາກສາວຕົ້ນທອງແລ້ວ ເຮົາກໍມາສາວຕົ້ນໄມ້ຕໍ່ ເພາະວ່າຕົ້ນໄມ້ລົ້ມທັບກາເຟຄືກັນ ກາເຟກໍຫັກໝົດ. ເຮົາຈຳເປັນຕ້ອງສາວອອກ ເພື່ອບໍ່ໃຫ້ກາເຟຫັກ. ແລະເຮົາກໍຈົບຄລິບພຽງເທົ່ານີ້. ຂອບໃຈທີ່ຮັບຊົມ ແລະ ຮັບຟັງ. ກ່ອນຊິຈົບຄລິບກໍຂໍກຳລັງໃຈຈາກພີ່ນ້ອງ FC ທາງຝັ່ງໄທ ແລະ ຝັ່ງລາວທີ່ເຫັນຄລິບນີ້ ຊ່ວຍຄອມເມັນ ແລະ ໃຫ້ກຳລັງໃຈກັນຕໍ່ໄປ. ຂໍຂອບໃຈ ແລະ ເຮົາມາລຸ້ນອີກວ່າ ມື້ອື່ນນະ ຂ້ອຍຊິໄປເກັບກາເຟນີ້ ວ່າຂ້ອຍຊິໄດ້ເງິນເທົ່າໃດ ແລະ ຊິໄດ້ກາເຟຈັກສອບ.